ເປັນທີ່ເຮົາໄດ້ສ້າງສົມຮ່ວມກັນເຂົ້າມາ ໃນການບຳເພັນກຸສົນ ໃນການສ້າງສົມບຸນບາລະມີ. ໃນທີ່ສຸດ ກັນລະຍານະມິດກໍຕ້ອງມາພົບກັນ ໄປໃສກໍຕ້ອງມາພົບກັນ ແມ່ນບໍ່? ນີ້ແຫຼະ ເປັນບຸນເຮົາເດ້. ນີ້ ສຸດທ້າຍກໍມາຄົບກັນ ມາພົບກັນ ໄດ້ຮ່ວມກັນ ທຳບຸນຮ່ວມກັນນະ ໄດ້ທຳບຸນຮ່ວມກັນ ໄດ້ບຳເພັນກຸສົນຮ່ວມກັນນະ. ນີ້ ສາຍບຸນທັງຫຼາຍກໍຍ່ອມໄຫຼໄປຫາກັນ ໃນໝູ່ບັນດິດ ກັນລະຍານະມິດ ກໍຍ່ອມໄຫຼໄປຫາກັນ ເພາະທາດມັນເຂົ້າກັນ. ພະເຈົ້າຕັດໄວ້ ອະທິບົດ ທາດເຂົ້າກັນ ແມ່ນບໍ່? ເພາະສະນັ້ນ ອັນນີ້ຄືກັນ ສາຍບຸນທັງຫຼາຍກໍຍ່ອມໄຫຼໄປຫາກັນ ເປັນຍາດຕິທຳ ກັນລະຍານະມິດນຳກັນ ເປັນກຸ່ມອະລຸນ ໂດຍສະເພາະກັນລະຍານະມິດ ເປັນຕົວພົມມະຈັນທັງໝົດເລີຍ ເຮົາພວກຜູ້ຮູ້ທັງຫຼາຍ ຜູ້ປະຕິບັດດີປະຕິບັດຊອບນະ ຍາດໂຍມເຫັນບໍ່ໄດ້ ສາຍບຸນຄືເນນຜູ້ໜຶ່ງເປັນສື່ປະຕິບັດນຳເພິ່ນ ນຳເອົາຄະນະທຸດົງມາຢາມບ້ານ ມາຢ້ຽມບ້ານເພິ່ນ ຄືບ້ານຫ້ວຍ ຕົວໃດບໍ່? ຜູ້ຊາຍ ຜູ້ຊາຍ ຜູ້ຊາຍນະ ນັ້ນແຫຼະ ໄປປະຕິບັດນຳເພິ່ນ ນຳເອົາຄູບາອາຈານ ນຳເອົາຄະນະທຸດົງມາຢາມບ້ານຢາມເຮືອນ ເພິ່ນກໍເອົາເນື້ອນາບຸນມາສູ່ ມາໃຫ້ບ້ານ ໃຫ້ຍາດຕິພີ່ນ້ອງ ພໍ່ແມ່ປ້າລຸງທັງຫຼາຍ ໄດ້ທຳບຸນ ໄດ້ຮັບຕ້ອນ ໄດ້ປະຕິສັນຖານ ໄດ້ມາຮ່ວມປະຕິບັດທຳ ຮ່ວມຟັງເທດຟັງທຳມື້ນີ້ນະ ກະເປັນ ເປັນຕໍ່ເອົາບຸນມາໃຫ້. ວັດນີ້ກະສຳຄັນ ຄືມະຫາບຸນຍະລັດ ຈົບຮຽນທຳເກົ້າປະໂຫຍກເລີຍເນາະ ເຈັດຂະນ້ອຍ ເຈັດປະໂຫຍກນະ. ແຕ່ວ່າເພິ່ນໄປຢູ່ເມືອງໄທເມືອງລາວຫຼາຍປີ ກໍຮູ້ຈັກເລື່ອງແກ່ນກັບຄູບາອາຈານ ນຳເອົາເພິ່ນມາ ນຳເອົາຄະນະ ທັງສັດທາ ທັງເມືອງໄທ ທັງກຸງເທບ ຂົນຂວາຍມາ ມາສ້າງສາວັດວາອາຮາມໃຫ້ຈະເລີນຮຸ່ງເຮືອງ ແລະ ມີລູກສິດລູກຫາຫຼາຍ ເນນກໍຍັງວ່າໄປປະຕິບັດທຳນຳເພິ່ນ ໄປຖືກທາງ ໄປຈັ່ງໃດໄປຮອດ ໄປເອງບໍ່ ຫຼືມີບຸນຂະໜາດ ເຫັນບໍ່? ຄົນຜູ້ມີບຸນບາລະມີນະ ມີອຸປະນິໄສ ສະແຫວງຫາ ນີ້ກະເປັນສາຍຈັ່ງຊີ້ແຫຼະ ສາຍສຳພັນ ຄວາມຮັກ ຄວາມແພງ ຄວາມເຄົາລົບນັບຖື ກະຍ່ອມນຳມາເນາະ ນຳໝູ່ຄະນະມາ ນຳຄູບາອາຈານມາສູ່ບ້ານເກີດເມືອງນອນ ກະຍິນດີນຳເພິ່ນຫຼາຍໆນະ ຍິນດີນຳ ຂໍອະນຸໂມທະນານຳເດີ ນຳຜູ້ອາດຜູ້ອົງເພິ່ນມາທຸດົງມາແຂວງສະຫວັນນະເຂດ ເຮັດໃຫ້ໄດ້ຕ້ອນໄດ້ຮັບ ໄດ້ຮ່ວມປະຕິບັດສິນປະຕິບັດທຳ ເຮັດໃຫ້ຮູ້ສຶກຍິນດີນຳ ເຖິງວ່າໄດ້ປະຕິບັດຮ່ວມກັນຕະຫຼອດນະ ກະຖືວ່າເປັນຜູ້ຕ້ອນຮັບວ່າຊັ້ນ ງານຫຼາຍ ທາງອື່ນແດ່ ໄປພຸ້ນໄປພີ້ ເລີຍບໍ່ໄດ້ຢູ່ເຕັມທີ່ ຈັ່ງຊັ້ນກະ ຖ້າຫາກວ່າອັນໃດມັນຂາດຕົກບົກຜ່ອງ ໃນການປະຕິສະຖານຕ້ອນຮັບ ກະຕ້ອງຂໍອະໄພນຳ ແຕ່ກະຖືວ່າເຮັດເທົ່າທີ່ເຮົາທຳໄດ້ນະ. ເຮົາກໍຊິບໍ່ມີບັນຫາເນາະ ພວກເຮົາທັງຫຼາຍເປັນນັກປະຕິບັດຢູ່ແລ້ວ ເປັນຜູ້ມັກນ້ອຍສັນໂດດທີ່ກ່າວມາແຫຼະເນາະ ແຕ່ເປັນບົດຮຽນ ຖອດຖອນບົດຮຽນໃນຄັ້ງນີ້ ເພື່ອຈະເຮັດໃຫ້ມັນດີໃນຄັ້ງຕໍ່ໆໄປ. ບາງສິ່ງບາງຢ່າງເຮົາກໍບໍ່ທັນໄດ້ມີປະສົບການນະ ແຕ່ວຽກເຮົາຊິເຮັດແນວໃດ ໃນບົດຮຽນ ເຂົາເຈົ້າເຂົ້າໃຈເຮັດ ໄລຍະທ່ານບໍ່ຄ່ອຍໄດ້ເຫັນເຂົາເຈົ້າເຮັດຫັ້ນນະ ແລ້ວກໍຈັກຊິແນະນຳຈັ່ງໃດ ອັນນີ້ກໍເຄີຍເຫັນຢູ່ ມັນໃນເມືອງບໍ່ຢາກຍາກນີ້ ເຂົາບໍ່ໄດ້ປະກາດໝາດໝາຍກັນດີໆເນາະ ຖ້າແມ່ນເຮັດໃຫ້ຄັກໆນີ້ນະ ເຮັດຄືແຫ່ຜ້າປ່າ ເຂົ້າໃຈບໍ່? ແຫ່ຜ້າປ່າ ເຮັດຄືວ່າຊິແຫ່ປີໃໝ່ນະ ໄປເສັ້ນໃດ ສຳຫຼວດເສັ້ນທາງກ່ອນ ໄປປະກາດໂລດ ຕິດລົດເຄື່ອງສຽງປະກາດໂລດ ອັນນັ້ນຊິບໍ່ໄດ້ອອກວິນເມືອງງ່າຍເດ້ເນາະ ແບບນັ້ນເນາະ ເທື່ອແນວບໍ່ໄດ້ອອກວິນເມືອງງ່າຍ ເປັນແບບນັ້ນນະ ລົດສີ່ຫ້າຄັນຊິບໍ່ພໍຂອງເມືອ ເປັນແບບນັ້ນນະ ແລ້ວປະກາດແບບນັ້ນ ແນ່ນອນ ແຕ່ເຮົາກໍບໍ່ໄດ້ເຮັດເຖິງຂະໜາດນັ້ນ ແຕ່ກໍບໍ່ແນ່ ໂອກາດຕໍ່ໄປນະ ເຮົາວາງແຜນຄັກອີ່ຫຼີນະ ສຳຫຼວດທາງ ເອົາ ມື້ນີ້ຊິອອກຈາກຫັ້ນໄປຫັ້ນໄປຫັ້ນ ແລ້ວໄປປະກາດ ຍາດໂຍມອອກມາຕ້ອນມາຮັບ ອອກມາບົດພະສົງ ແນວນັ້ນ ເຂົາເຈົ້າກໍຊິເຂົ້າໃຈຕື່ມ ເລີຍຄືວັນຊອກນັ້ນ ເຈົ້າຄະນະເຂດເພິ່ນຍັງແລງປະກາດໃສ່ທາງເຄື່ອງສຽງ ແນວເຂົ້າມາຫຼາຍສົມຄວນ ຈັ່ງຊີ້ນະ ແຕ່ວ່າໄດ້ເຂົ້າໃຈນຳນະ ເຮັດແນວນັ້ນກໍງ່າຍຂຶ້ນ ກໍຈົບງາມຂຶ້ນ ແນະນຳວິທີພ້ອມ ຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນນະ ພວກຄົນບໍ່ໄດ້ເຄີຍເຮັດ ບໍ່ໄດ້ຊິເຮັດເນາະ ມີໜ້າ ບໍ່ຮູ້ຈັກວ່າຊິມາຫົດມາລ້າງຕີນຫຍັງໃຫ້ເພິ່ນ ກໍບໍ່ເຄີຍເຮັດຈັ່ງຊີ້ແຫຼະເນາະ ບໍ່ຈັກຊິເຮັດຫຍັງແມ່ນບໍ່? ຫຼືວ່າເອົາລົດສິບມາບໍ ມານັ່ງລົດແຄມທາງ ນັ້ນນະ ກໍຍັງດີນະ ກໍເລີຍ ກໍຈົບງາມ ເພື່ອປູກຝັງຄຸນນະທຳໃຫ້ແກ່ລູກແກ່ຫຼານ ໃຫ້ມານົບມາໄຫວ້ພະ ໄດ້ເຫັນພະ ໄດ້ສະມາສະນັງ ໄດ້ນົບໄດ້ໄຫວ້ກໍເປັນບຸນແລ້ວນະ ຈິດໃຈກໍອ່ອນໂຍນ ອັນນີ້ເພື່ອຊິໄດ້ເວົ້າກັນຕື່ມນະ ເວົ້າຕໍ່ໄປໃນໂອກາດຕໍ່ໄປ ກໍຊິຮອດມື້ແລ້ວ ໃຫ້ຄູພານັກຮຽນມາຊີ້ນະ ໂອ້ ສຸດປຸກ ນັກຮຽນບໍ່ເວລາຍັງຄັກເລີຍເນາະ ຊີ້ນະ ໂຕນີ້ຄວນເຮັດເດ້ ຕ້ອງຫາອຳນວຍການໂຮງຮຽນໃຫ້ມາ ເພື່ອໃຫ້ເຂົາໄດ້ເຫັນ ໄດ້ນົບໄດ້ໄຫວ້ ໄດ້ສຳຜັດດ້ວຍຕາຂອງເຂົາເອງນະ ມັນກໍຊິຈາລຶກໃນໃຈເຂົາເປັນພາບອັນງົດງາມ ເຫັນພະເນາະ ພະສົງຫຼາຍໆອົງ ເດີນທຸດົງມາພ້ອມພຽງກັນ ໂຕນີ້ທ່ານກໍໂຕນີ້ກໍລົງຢູ່ເລັກນ້ອຍເດີ ຊິໄດ້ກັບໄປກ່ອນ ນີ້ເພິ່ນເວົ້າຢູ່ເພຍໆຢູ່ ບອກໄປເລີຍ ມາເວັນນີ້ມານອນເດີ ເມື່ອຍ ມານອນເດີ ນະ ເປັນ ມັນສັງຂານມັນປ່ຽນໄປເພື່ອ ມັນບໍ່ຄືເກົ່າ ໃຈນີ້ເຕັມຮ້ອຍ ແຕ່ວ່າສັງຂານ ໂອ້ ມາເບິ່ງນະ ມັນເຕືອນຫຼາຍໆຢ່າງນະ ພວກມື້ນີ້ນະ ປ່ຽນໄປ ເຮົາກໍບໍ່ໄດ້ຍ່າງຕະຫຼອດເນາະ ເອົາວັນໜຶ່ງວັນດຽວ ໂອ້ ໜັກ ແຕ່ອາກາດເຢັນນະໄຄຢູ່ນະ ອາກາດເຢັນນະໄຄ ຍ່າງໄດ້ໄກຢູ່ ຮ້ອນ ໄດ້ເປັນວິນຢູ່ເວີຍ ຍ່າງໂລດເຊັນໂລດ ນີ້ແຕ່ຂາເລີ່ມມີອາການແຕ່ພຸ້ນແຫຼະ ແຕ່ຫົວເດີນຍົນ ເຂົ້າບ່ອນບໍ່ມີປູນຊີເມັນນະ ຂີ້ດິນເປັນຜົງໆນະ ຮ້ອນອີ່ຫຼີ ອ້າວ ບາດນີ້ເປັນອັນຕະລາຍຕາເລີຍວ່າ ຍ່າງມາ ຍ່າງມາເລື້ອຍນະ ແຕ່ວ່າໄດ້ມາໃສ່ເກີບຍ່າງ ບັດມາຮອດນີ້ໃກ້ຊິຮອດຈຸດໝາຍແລ້ວ ພໍຊິເຂົ້າຄົວ ເລີ່ມມີອາການວືດວາດ ແມ່ນຫຍັງວືບໆວາບໆ ວ່າຊັ້ນນະ ຫຼຽວໄປຫຼຽວມາ ຄືຊິເປັນວິນນີ້ນະ ແຕ່ມັນກໍຄືຢາກວືບເປັນບາດຊີ້ນະ ບໍ່ໄດ້ແລ້ວ ຈະຕ້ອງເສຍ ມັນຊິລົງໃຫ້ໝູ່ຫາມແລ້ວ ມັນເລີຍຢ້ານເປັນພາລະໃຫ້ຜູ້ອື່ນ ເລີຍຂຶ້ນລົດຊະກ່ອນນະ. ເຄີຍເປັນເດ້ ມີຄູບາອົງໜຶ່ງໄປເມືອງໄທນຳກັນ ລາວຍ່າງທາງຫຼັງ ລາວເມົານອນ ເປັນອຸປະຖາກພ້ອມນະ ຍ່າງມາຕົບໃສ່ຫຼັງນີ້ ອ້າວ ເປັນຫຍັງເລີຍ ຂ້ອຍນອນ ໂຍ ຄືມາຕຳກັນແຮງ ແຕ່ການມາແລ້ວບໍ່ຍ່າງໄກເລີຍ ເອົ້າ ຄືມາຍ່າງຫ່າງແທ້ບາດນີ້ ໄປບ່າວຊົນນະວົງ ຂໍປາ ກໍເພິ່ນຍ່າງຕາມພັນສາ ແລ້ວຂໍໄປທາງຫຼັງ ລາວຢ້ານຕຳໃນຖານ ຊິບໍ່ຕຳເຂົາເຈົ້າຢູ່ບໍ່ ສອກເຂົາທັງເລີຍ. ມັນເຫງົາ ເມົາແຫຼະ ເດ້ ໄປຕອນນັ້ນກໍ ພວກຫຼວງຕານີ້ໄປນຳກັນນະ ຍ່າງໄປນຳກັນ ເປັນແນວໄປສາຍໄປແຕ່ກີ້ ເພິ່ນທໍລະຫົດອີ່ຫຼີເດ້ ເລາະພູເລາະຜາ ບາງບ່ອນຍ່າງນ້ຳໄປແຕະໄປສາຍເປັນນ້ຳພຽງແອວ ນະ ຍ່າງໄປໄກເຕີບໄດ 300-400 ແມັດ ເພິ່ນຈະໄດ້ຂຶ້ນ ແຕ່ຍ່າງນ້ຳໄປ ຊ່ຳວະແວກໍບາດມາພຸ້ນລະ ຍ່າງກາງຄືນເດ້ ທາງພາກເໜືອນະ ໂອ້ຍ ທໍລະຫົດ ພະນີ້ເກັ່ງອີ່ຫຼີເດ້ ເກັ່ງອີ່ຫຼີແລ້ວ ພະເຮົາໄປຂຶ້ນພູນະ ບໍ່ມີເຄື່ອງມືຫຍັງເລີຍ ຫຼຽວເບິ່ງໄດ້ງອງແງງອງແງງ ພູຢູ່ໄປຖ້ຳທຽນ ຫຍັງເກາະ ຢູ່ເມືອງລັບແລ ທາງລຸ່ມນັ້ນມັນເປັນເຫວ ຫຼຽວໄປຫີນເປັນສໍເປັນສໍ ອັນບ່ອນປີນຂຶ້ນຄົມຫີນ ສອງມື ມືກັບຕີນຂຶ້ນໄປ ຄັນແມ່ນຕົກລົງຫັ້ນ ມັນສຽບເລີຍ ລົງ ຈັກຊິລົງໂກນໃດ ມັນເຫັນແຕ່ເປັນຮູເປັນຮູນະ ບັດລົງກໍປີນລົງອີກເດ້ ເອົາມືສອງມືນີ້ເກາະລົງ ທາງລຸ່ມກໍເລີຍມີແຕ່ຍອດໄມ້ນະ ແລ້ວກໍເລາະໜ້າຜາກໍໄປຈະເຂົ້າຖ້ຳ ຖ້າຕົກລົງຫັ້ນແລ້ວມັນລຽບຮ້ອຍ ຈັກຊິໄປຢູ່ຫວ່າງໃດນະ ບໍ່ມີເຄື່ອງຊ່ວຍຈັກຢ່າງເລີຍ ບໍ່ມີແນວປ້ອງກັນຫຍັງ ບໍ່ມີເຊືອກມີດຶງ ຕອນນັ້ນລອດມາເບິດທຸກຄົນ ໂອ້ ບໍ່ຄິດເບິ່ງ ຄັນແມ່ນຝຣັ່ງເຫັນມັນຄືຊິມືດພວກນີ້ ບໍ່ມີເຄື່ອງປ້ອງກັນຈັກຢ່າງນະ ປີນຍອດພູລົງ ນັ້ນນະ ບັນດາຜາກໍມີມາບວດມາຄືຫຼັງ ກໍສາທຸບຸນປອດໄພມາ ມີຜູ້ໃດເປັນຫຍັງໜັກໜານະ ນີ້ແຫຼະ ກໍເປັນດ້ວຍບຸນເນາະ ພວກເຮົາກໍປອດໄພທຸກອົງແລ້ວມາຮອດເນາະ ບໍ່ໄດ້ເຈັບໄຂ້ໜັກໜາ ບໍ່ມີຕິ ບໍ່ມີເນາະ ສາທຸ ບຸນດີເດ້ ຄືຊຸມຍາດທ່ານເພິ່ນໄປເດີນສຸດແລ້ວຄືກັນ ກໍປອດໄພມາຜູ້ອົງ ບໍ່ມີຜູ້ໃດເປັນອີ່ຫຍັງ ກໍເປັນບຸນຢ່າງໜຶ່ງ ປອດໄພ ນັ້ນແຫຼະ ປະຕິບັດດີ ປະຕິບັດຊອບ ບໍ່ວ່າແຕ່ມະນຸດ ແລະ ເທວະດາກໍຮັກສາຄືກັນ ເອົາ ເທົ່ານີ້ກໍເຮັດໃຫ້ກໍໄດ້ ອະນຸໂມທະນາ ສາມເທື່ອ ຂໍໃຫ້ເຮົາທັງ ອັນນີ້ລົງອີ່ຫຼີເດ້ ໃຫ້ຈະເລີນງອກ ເທື່ອທີສາມໄດ້ລົງແລ້ວ ພະພຸດທະສາສະໜາໃຫ້ຍິ່ງໆຂຶ້ນໄປ.